ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 6 ມັງກອນ 2026 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ວາງພວງມາລາ, ກະຕ່າດອກໄມ້, ຄຳນັບຕ້ອນຮັບກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ສະໄໝທີ 12 ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ແລະ ຄະນະຜູ້ແທນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ນຳໂດຍສະຫາຍ ພົນໂທ ແສງນວນ ໄຊຍະລາດ ເລຂາຄະນະພັກ ສະຫະພັນນັກຮົບເກົ່າແຫ່ງຊາດລາວ ເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມດາວແດງ ແລະ ວາງກະຕ່າດອກໄມ້ຢູ່ຮູບປັ້ນຫຼໍ່ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ຫໍພິພິທະພັນໄກສອນ ພົມວິຫານ ເມືອງໄຊທານີ ນະຄອນຫຼວງວຽງຈັນ ວັນທີ 5 ມັງກອນ 2026 ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະຈັດຂຶ້ນວັນທີ 6 ຫາ 8 ມັງກອນ 2026 ຢູ່ຫໍປະຊຸມແຫ່ງຊາດ. ການວາງພວງມາລາຄັ້ງນີ້ ເພື່ອສະແດງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ເຖິງຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລະອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວ, ກໍຄືບັນດານັກຮົບປະຕິວັດລາວທີ່ເສຍສະຫຼະຊີວິດເລືອດເນື້ອ ເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ເພື່ອຍາດເອົາເອກະລາດມາໃຫ້ປະເທດຊາດ, ຍາດໄດ້ໄຊຊະນະ ແລະ ປະກາດເອກະລາດ, ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຊຶ່ງຍາມໃດປະເທດຊາດກໍຈາລຶກບຸນຄຸນ ແລະ ຄຸນງາມຄວາມດີຂອງນັກຮົບນິລະນາມທີ່ໄດ້ເສຍສະຫຼະຊີວິດເພື່ອພາລະກິດປົດປ່ອຍຊາດ ແລະ ຄວາມຜາສຸກຂອງປະຊາຊົນ. ສ່ວນການວາງກະຕ່າດອກໄມ້ຢູ່ຕໍ່ໜ້າຮູບປັ້ນຫຼໍ່ຂອງປະທານໄກສອນ ພົມວິຫານ ເພື່ອລະນຶກເຖິງຄຸນງາມຄວາມດີຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ດ້ວຍຄວາມກະຕັນຍູຮູ້ບຸນຄຸນ ແລະ ສະດຸດີຕໍ່ຊື່ສຽງຮຽງນາມ, ຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ທີ່ອຸທິດຕະຫຼອດຊີວິດເພື່ອພາລະກິດຕໍ່ສູ້ ຍາດເອົາເອກະລາດແຫ່ງຊາດ ແລະ ອິດສະຫຼະພາບມາໃຫ້ປະຊາຊົນ, ນຳພາປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກໍຄືພາລະກິດປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກຢ່າງມີໄຊ. ກອງປະຊຸມໃຫຍ່ຄັ້ງທີ 12 ຂອງພັກຈະຄົ້ນຄວ້າພິຈາລະນາ ແລະ ຮັບຮອງເອົາສີ່ເອກະສານສຳຄັນ. ພິທີຖະແຫຼງຂ່າວການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈັດຂຶ້ນວັນທີ 4 ມັງກອນ 2026 ຢູ່ຫໍປະຊຸມແຫ່ງຊາດ ໂດຍການຖະແຫຼງຂອງສະຫາຍ ສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຫົວໜ້າກອງເລຂາກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ມີບັນດາກອງເລຂາກອງປະຊຸມ ແລະ ສື່ມວນຊົນເຂົ້າຮ່ວມ. ສະຫາຍ ສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກ່າວວ່າ, ຂ້າພະເຈົ້າຕາງໜ້າໃຫ້ກອງເລຂາກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຂໍແຈ້ງມາຍັງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ, ພ້ອມດ້ວຍປະເທດເພື່ອນມິດ ໃກ້ໄກ ຊາບທົ່ວເຖິງກັນວ່າ, ໂດຍປະຕິບັດຕາມກົດລະບຽບຂອງພັກ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະຈັດຂຶ້ນວັນທີ 6 ຫາ 8 ມັງກອນ 2026 ໂດຍມີຜູ້ແທນເຂົ້າຮ່ວມ 834 ສະຫາຍ, ຍິງ 123 ສະຫາຍ ທີ່ເປັນຕົວແທນໃຫ້ສະມາຊິກພັກທົ່ວປະເທດ 421,800 ກວ່າສະຫາຍ. ຜູ້ແທນກອງປະຊຸມໃຫຍ່ ແມ່ນຮັບປະກັນດ້ານໂຄງປະກອບ ມີຄຸນນະພາບ, ມີມາດຕະຖານ ແລະ ເງື່ອນໄຂຖືກຕ້ອງຄົບຖ້ວນ, ເປັນຕົວແທນຂອງບັນດາຊັ້ນຄົນ, ຊົນເຜົ່າ, ເພດໄວ ແລະ ໄດ້ຜ່ານການເລືອກຕັ້ງຈາກກອງປະຊຸມໃຫຍ່, ອົງຄະນະພັກກະຊວງ, ອົງການທຽບເທົ່າກະຊວງ ແລະ ທ້ອງຖິ່ນໃນທົ່ວປະເທດ ແລະ ມີແຂກຖືກເຊີນ 388 ສະຫາຍ ຈະເປັນກຽດເຂົ້າຮ່ວມ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນກອງປະຊຸມທີ່ມີຄວາມໝາຍສຳຄັນ, ຈະເປັນເຫດການການເມືອງ ແລະ ປະຫວັດສາດອັນໃຫຍ່ຫຼວງຂອງພັກ ແລະ ຂອງຊາດ, ຊຶ່ງຈະດຳເນີນຂຶ້ນພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ, ເຊິ່ງປະກອບດ້ວຍວາລະສຳຄັນຄື ຄົ້ນຄວ້າພິຈາລະນາ ແລະ ຮັບຮອງເອົາສີ່ເອກະສານສຳຄັນ ເຊັ່ນ ຮ່າງໂຄງການການເມືອງສະບັບທີ 3 ຂອງພັກ, ຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11, ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ປີ 2026 ຫາ 2030, ຮ່າງກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12, ເຊິ່ງເອກະສານເຫຼົ່ານີ້ຈະກຳນົດຍຸດທະສາດ, ແນວທາງການເມືອງ ແລະ ແນວທາງການຈັດຕັ້ງຂອງພັກ, ແນວທາງພັດທະນາເສດຖະກິດສັງຄົມຂອງລັດໃນຊຸມປີຕໍ່ໜ້າ ຢ່າງມີວິທະຍາສາດ ແລະ ແທດກັບສະພາບຄວາມເປັນຈິງຂອງລາວ. ເພື່ອຮັບປະກັນໃຫ້ການກະກຽມບັນດາເອກະສານສຳຄັນຂອງກອງປະຊຸມໃຫຍ່ ມີເນື້ອໃນອຸດົມສົມບູນ, ເລິກເຊິ່ງ, ໜັກແໜ້ນ, ມີປະຊາທິປະໄຕ, ອະນຸກຳມະການກ່ຽວຂ້ອງໄດ້ສຸມໃສ່ຄົ້ນຄວ້າ, ກັ່ນກອງ, ປຶກສາຫາລື ແລະ ນຳເອົາເນື້ອໃນເອກະສານດັ່ງກ່າວລົງທາບທາມ, ລະດົມຄວາມເຫັນຢ່າງກວ້າງຂວາງດ້ວຍຫຼາຍຮູບແບບ, ທັງຢູ່ສູນກາງ, ທ້ອງຖິ່ນ ແລະ ໄດ້ໄປແລກປ່ຽນນຳປະເທດເພື່ອນມິດຍຸດທະສາດ, ແລ້ວປັບປຸງຫຼາຍລົບຫຼາຍຕ່າວ ເພື່ອເຮັດໃຫ້ເອກະສານຂອງກອງປະຊຸມໃຫຍ່ກາຍເປັນຄັງສາງແຫ່ງສະຕິປັນຍາຂອງທົ່ວປວງຊົນລາວທັງຊາດຢ່າງແທ້ຈິງ. ກອງປະຊຸມຄັ້ງນີ້ຍັງຈະດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ເຊິ່ງເປັນອົງການນຳພາສູງສຸດຂອງພັກຕະຫຼອດສະໄໝທີ 12 ເພື່ອແບກຫາບພາລະໜ້າທີ່ອັນໜັກໜ່ວງທີ່ພັກກໍຄືປະຊາຊົນມອບໝາຍໃຫ້ ບົນຈິດໃຈຮັບປະກັນການກະກຽມດ້ານບຸກຄະລາກອນ. ກອງປະຊຸມໃຫຍ່ດຳເນີນໄປຢ່າງຖືກຕ້ອງຕາມກົດລະບຽບຂອງພັກ ແລະ ມີປະຊາທິປະໄຕ. ອະນຸກຳມະການຮັບຜິດຊອບໄດ້ເປັນເຈົ້າການຄົ້ນຄວ້າອອກນິຕິກຳທີ່ກ່ຽວຂ້ອງ ແລະ ນຳພາການທາບທາມບຸກຄະລາກອນຢ່າງເປັນລະບົບຕໍ່ເນື່ອງ ແຕ່ຮາກຖານຂຶ້ນມາດ້ວຍວິທີການ ແລະ ຮູບແບບທີ່ເໝາະສົມ ເພື່ອຮັບປະກັນໃຫ້ຄະນະບໍລິຫານງານສູນກາງພັກສະໄໝທີ 12 ເປັນຜູ້ທີ່ມີມາດຕະຖານ ແລະ ເງື່ອນໄຂຄົບຖ້ວນ, ປ່ຽນລົ້ມໄປດ້ວຍສະຕິປັນຍາ, ສັດຊື່ບໍລິສຸດຜຸດຜ່ອງ, ຈົງຮັກພັກດີ, ນຳພາທົ່ວພັກ ຈັດຕັ້ງປະຕິບັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ມີຜົນສຳເລັດຕົວຈິງ. ໂດຍລວມແລ້ວ, ຜ່ານຂະບວນການກະກຽມຢ່າງເປັນລະບົບແຕ່ປີ 2023 ເປັນຕົ້ນມາ ແລະ ພາຍໃຕ້ການນຳພາຊີ້ນຳຢ່າງຈົດຈ່ອຂອງກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ ສາມາດເວົ້າໄດ້ວ່າ ການກະກຽມກອງປະຊຸມໃຫຍ່ຂອງພັກ ແມ່ນຂະບວນການອັນກວ້າງຂວາງຂອງມະຫາຊົນ, ເຊິ່ງເປັນໝາກຜົນ ແລະ ການປະກອບສ່ວນສຳຄັນໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ທີ່ໄດ້ດຳເນີນໄປຢ່າງເລິກເຊິ່ງຮອບດ້ານ ແລະ ມີຜົນສຳເລັດສຳຄັນໃຫຍ່ຫຼວງຫຼາຍດ້ານໃນໄລຍະຜ່ານມາ, ສ້າງພື້ນຖານທີ່ໜັກແໜ້ນໃຫ້ບາດກ້າວ ກໍຄືຍານທາງສືບຕໍ່ຈັດຕັ້ງປະຕິບັດໃນສະໄໝທີ 12 ຂອງພັກ. ມາຮອດເວລານີ້ ຖືເປັນເວລາອັນສະຫງ່າລາສີ, ເປັນເວລາທີ່ມີຄວາມສຸກງອມ ແລະ ເປັນເວລາທີ່ພວກເຮົາໄດ້ມີຄວາມພ້ອມຮອບດ້ານແລ້ວ ເພື່ອກ້າວເຂົ້າສູ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ກຳລັງຈະເປີດຂຶ້ນຢ່າງເປັນທາງການ. ໃນນາມຕາງໜ້າກອງເລຂາກອງປະຊຸມໃຫຍ່ ຂໍຮຽກຮ້ອງໃຫ້ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ພ້ອມກັນອອກແຮງແຂ່ງຂັນ ສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ດ້ວຍຄວາມພາກພູມໃຈ ແລະ ເປັນຂະບວນຟົດຟື້ນ. ໃນໄລຍະດຳເນີນກອງປະຊຸມໃຫຍ່ ຍັງມີຂ່າວປະຈຳວັນ ເພື່ອແຈ້ງໃຫ້ປວງຊົນລາວທັງຊາດຮັບຊາບຜົນຂອງການດຳເນີນກອງປະຊຸມໃຫຍ່ແຕ່ລະວັນ ແລະ ພາຍຫຼັງສຳເລັດການດຳເນີນກອງປະຊຸມໃຫຍ່ ຍັງຈະລາຍງານຜົນສຳເລັດກອງປະຊຸມໃຫຍ່ຄັ້ງນີ້ໃຫ້ສຳນັກຂ່າວ ແລະ ປວງຊົນລາວທັງຊາດຮັບຊາບເປັນທາງການຕື່ມອີກ. ກົມໃຫຍ່ຕຳຫຼວດສຸມໃສ່ວຽກການປ້ອງກັນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ສຸມໃສ່ບັນຈຸກຳລັງວິຊາສະເພາະປະຈຳການປ້ອງກັນເວນຍາມຢູ່ຂອບເຂດຫໍປະຊຸມແຫ່ງຊາດ ເລີ່ມແຕ່ວັນທີ 3 ມັງກອນ 2026 ເປັນຕົ້ນໄປ ເພື່ອເຮັດໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ມີຄວາມສະຫງົບປອດໄພຢ່າງຮອບດ້ານ. ທ່ານ ພົນຈັດຕະວາ ລາສີ ພຸດທະວົງ ຮອງຫົວໜ້າກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ຄະນະຮັບຜິດຊອບປ້ອງກັນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ໃຫ້ຮູ້ວ່າ ໂດຍປະສານສົມທົບແໜ້ນກັບພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະກຳລັງປ້ອງກັນຊາດ, ປກສ ນະຄອນຫຼວງວຽງຈັນ, ອົງການປົກຄອງບ້ານ ແລະ ທຸກພາກສ່ວນ ໃນການເປັນເຈົ້າການຮ່ວມກັນເຮັດວຽກການປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຮອບດ້ານ ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະໄຂຂຶ້ນໃນວັນທີ 6 ຫາ 8 ມັງກອນ 2026. ໂອກາດນີ້ຂໍຮຽກຮ້ອງໃຫ້ການຈັດຕັ້ງທຸກພາກສ່ວນ ຕະຫຼອດຮອດປະຊາຊົນບັນດາເຜົ່າທຸກທົ່ວໜ້າໃນທົ່ວປະເທດ ຈົ່ງຮ່ວມແຮງຮ່ວມໃຈກັນໃນການເຮັດວຽກການປ້ອງກັນຄວາມສະຫງົບ ເພື່ອເຮັດໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ມີຄວາມສະຫງົບປອດໄພ, ເປັນລະບຽບຮຽບຮ້ອຍ ແລະ ປະສົບຜົນສຳເລັດຢ່າງຈົບງາມ. ໃສ່ບາດຖວາຍອຸທິດຫາເຈົ້າຟ້າງຸ່ມມະຫາລາດຄົບຮອບ 23 ປີ. ພິທີໃສ່ບາດຖວາຍທານຕັ້ງກອງອັດຖະ ເພື່ອອຸທິດຫາເຈົ້າຟ້າງຸ່ມມະຫາລາດຄົບຮອບ 23 ປີ ຈັດຂຶ້ນວັນທີ 2 ຫາ 4 ມັງກອນ 2026 ຢູ່ອະນຸສອນສະຖານສວນເຈົ້າຟ້າງຸ່ມ ບ້ານສີທັນເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໂດຍມີພະເຖລານຸເຖລະ ການນຳນະຄອນຫຼວງວຽງຈັນ ພ້ອມດ້ວຍພັນລະຍາການນຳຂັ້ນສູງ, ການນຳເມືອງສີໂຄດຕະບອງ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມ. ພິທີດັ່ງກ່າວໄດ້ເລີ່ມແຕ່ວັນທີ 2 ມັງກອນ 2026 ເຊິ່ງເປັນມື້ຕັ້ງຫ້າງຫາກະກຽມປະດັບປະດາສະຖານທີ່ ທີ່ຕັ້ງກອງອັດຖະ 10 ກອງ ແລະ ຮັບໂມທະນາທານຈາກສັດທາທັງຫຼາຍ. ວັນທີ 3 ມັງກອນ ພາກເຊົ້າ ແມ່ນສືບຕໍ່ຮັບໂມທະນາທານຈາກສັດທາ. ເວລາ 13 ໂມງ 30 ຮັບຟັງການເສວະນາປະຫວັດເຈົ້າຟ້າງຸ່ມ ນຳເອົາພຸດທະສາສະໜາເຂົ້າມາສູ່ພື້ນແຜ່ນດິນລາວລ້ານຊ້າງ. ເວລາ 17 ໂມງ ມີພິທີທາງສາສະໜາ ແລະ ຕອນຄ່ຳມີການຄົບງັນຕາມຮີດຄອງປະເພນີ. ສຳລັບວັນທີ 4 ມັງກອນ ມີພິທີໃສ່ບາດຖວາຍສັງຄະທານແດ່ພະສົງ 100 ອົງ, ຖວາຍກອງອັດຖະຟັງເທດໜຶ່ງກັນ ເປັນອັນສຳເລັດພິທີ. ພະຍາຟ້າງຸ່ມ ຫຼື ພະຍາຟ້າລາດທໍລະນີ ສີສັດຕະນາຄະນະຫຸດ ເປັນກະສັດອົງທີ 25 ແຫ່ງລາຊະວົງລ້ານຊ້າງ ຂຸນລໍອົງທີ 1 ຂຶ້ນຄອງລາດແຕ່ ຄ.ສ. 1353 ເຖິງ ຄ.ສ. 1372. ພະອົງໄດ້ທ້ອນໂຮມຫົວເມືອງລາວທີ່ຢູ່ກະແຈກກະຈາຍເຂົ້າເປັນອັນໜຶ່ງອັນດຽວກັນ, ເອີ້ນວ່າອານາຈັກລ້ານຊ້າງ. ພະຍາຟ້າງຸ່ມເກີດ ຄ.ສ. 1316 ກົງກັບປີມະໂລງ ພ.ສ. 1859 ຢູ່ພະລາຊະວັງຊຽງທອງ, ເປັນລູກຂອງຂຸນຜີຟ້າ ຟ້າງ້ຽວ. ໃນຂະນະນັ້ນເກີດມີການຂັດແຍ່ງລະຫວ່າງເຊື້ອພະວົງດ້ວຍກັນ, ເຮັດໃຫ້ພະອົງຕ້ອງຊອກຫາຊ່ອງທາງແກ້ໄຂ. ປີ ຄ.ສ. 1339 ຕອນນັ້ນອາຍຸ 23 ປີ, ພະອົງໄດ້ຊັກຊວນເອົາອາສາສະໝັກພັກພວກ ແລະ ບັນດານາຍທະຫານຜູ້ຈົງຮັກພັກດີລົງເມືອໃຕ້, ໄດ້ຊັກຊວນເອົາພະຍາເພົາ ເຈົ້າເມືອງວຽງຄຳ, ພະຍາສາມລ້ານ ເຈົ້າເມືອງສີໂຄດຕະບອງ ເພື່ອຂໍການຮ່ວມມືໃນການແກ້ໄຂບັນຫາດັ່ງກ່າວ, ແຕ່ໄດ້ຮັບການປະຕິເສດ. ພະຍາຟ້າງຸ່ມໄດ້ນຳພາພັກພວກລົງໄປຮອດຈຳປານະຄອນ, ເຊິ່ງເປັນອານາຈັກຂອມ, ໄດ້ໄປປຶກສາຫາລືຢູ່ສຳນັກວັດພະມະຫາປາສະໜັນ ທີ່ຖ້ຳຫົວຫາດລີຜີ. ຕໍ່ມາໄດ້ໄປຮອດອົງກໍທົມ ນະຄອນຫຼວງຂອງຂະເໝນ, ໂດຍມີເຈົ້າໄຊຍະວໍລະມັນ ປະລະເມສວນ ຫຼື ສິລິຈູນທະຄອງລາດ. ຕໍ່ມາພະອົງໄດ້ແຕ່ງງານກັບນາງແກ້ວກັນລະຍາ ທິດາຂອງກະສັດຂອມ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ໃນທ້າຍອາທິດຜ່ານມາ, ທ່ານ ຟາມມິງຈິງ ນາຍົກລັດຖະມົນຕີຫວຽດນາມ ໄດ້ລົງນາມໂທລະເລກເລກທີ 2 ທີ່ອອກໃນວັນທີ 2 ມັງກອນຜ່ານມາ ກ່ຽວກັບການສືບຕໍ່ເພີ່ມທະວີ, ຍົກສູງປະສິດທິຜົນວຽກການຄຸ້ມຄອງ ແລະ ຍູ້ໄວຄວາມຄືບໜ້າໃນການກໍ່ສ້າງບັນດາໂຄງການລົງທຶນໃຫ້ສຳເລັດ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກ. ໂທລະເລກໄດ້ຊີ້ແຈງວ່າ ໃນປີ 2025 ບັນດາກະຊວງຂະແໜງການທ້ອງຖິ່ນໄດ້ຈັດຕັ້ງສຳເລັດສາມພິທີເປີດນຳໃຊ້, ເລີ່ມລົງມືກໍ່ສ້າງ, ແລ່ນລົດທົດລອງດ້ານເຕັກນິກ ບັນດາໂຄງການກິດຈະກຳໃຫຍ່, ຈຸດສຸມພັດທະນາພື້ນຖານໂຄງລ່າງເສດຖະກິດສັງຄົມແຫ່ງຊາດ ເພື່ອສະເຫຼີມສະຫຼອງ 50 ປີແຫ່ງວັນປົດປ່ອຍພາກໃຕ້, ທ້ອນໂຮມປະເທດຊາດເປັນເອກະພາບ, ຈັດຂຶ້ນວັນທີ 19 ເມສາ 2025, 80 ປີແຫ່ງວັນການປະຕິວັດເດືອນສິງຫາປະສົບຜົນສຳເລັດ ແລະ ວັນຊາດທີ 2 ກັນຍາ ຈັດຂຶ້ນໃນວັນທີ 19 ເດືອນສິງຫາ 2025. ບັນດາໂຄງການກິດຈະກຳໄດ້ເລີ່ມລົງມືກໍ່ສ້າງ ແລະ ເປີດນຳໃຊ້ໃນໄລຍະຜ່ານມາ ໄດ້ປະກອບສ່ວນຊຸກຍູ້ການພັດທະນາເສດຖະກິດສັງຄົມ, ຢັ້ງຢືນຄວາມຕັດສິນໃຈຂອງພາກລັດ ແລະ ປະຊາຊົນ ໃນການກໍ່ສ້າງປະເທດຫວຽດນາມ ຮັ່ງມີ, ເຂັ້ມແຂງ, ສີວິໄລ, ຈະເລີນຮຸ່ງເຮືອງ ແລະ ວັດທະນາຖາວອນ. ທ່ານນາຍົກລັດຖະມົນຕີຫວຽດນາມ ຮຽກຮ້ອງໃຫ້ລັດຖະມົນຕີ, ບັນດາຫົວໜ້າອົງການທຽບເທົ່າກະຊວງ, ອົງການທີ່ຂຶ້ນກັບລັດຖະບານ, ປະທານຄະນະກຳມະການປະຊາຊົນບັນດາແຂວງ, ນະຄອນ ຂຶ້ນກັບສູນກາງ, ຊີ້ນຳນັກລົງທຶນ, ຄະນະຄຸ້ມຄອງໂຄງການ, ຜູ້ຮັບເໝົາ ແລະ ບັນດາຫົວໜ່ວຍທີ່ກ່ຽວຂ້ອງໂດຍກົງ, ຍົກສູງຈິດໃຈຄວາມຮັບຜິດຊອບ ແລະ ມານະພະຍາຍາມໃຫ້ຫຼາຍກວ່າເກົ່າ, ຕັດສິນໃຈກວ່າເກົ່າ, ສູ້ຊົນກໍ່ສ້າງສຳເລັດ ແລະ ນຳບັນດາໂຄງການເຂົ້າເຄື່ອນໄຫວໃນເວລາໄວທີ່ສຸດເທົ່າທີ່ຈະໄວໄດ້. ມຽນມາປະກາດລາຍຊື່ຜູ້ໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດໃນຮອບທີໜຶ່ງ. ໃນອາທິດທີ່ຜ່ານມາ, ຄະນະກຳມະການການເລືອກຕັ້ງສະຫະພາບມຽນມາ ໄດ້ປະກາດລາຍຊື່ຈຳນວນໜຶ່ງຂອງຜູ້ທີ່ໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດໃນຮອບທີໜຶ່ງຂອງການເລືອກຕັ້ງທົ່ວປະເທດ ຜ່ານທາງໂທລະພາບ. ລາຍຊື່ດັ່ງກ່າວສ່ວນໃຫຍ່ແມ່ນປະກອບດ້ວຍສະມາຊິກສະພາຂອງສະພາປະຊາຊົນ ແລະ ສະພາຊົນເຜົ່າຂອງສະພາແຫ່ງຊາດ, ພ້ອມດ້ວຍສະມາຊິກສະພາລະດັບແຂວງຈຳນວນໜຶ່ງ. ລາຍຊື່ດັ່ງກ່າວຈະປະກາດອອກມາເທື່ອລະກ້າວໃນຫຼາຍມື້ຕໍ່ໜ້າ. ອີງຕາມລາຍຊື່ທີ່ປະກາດແລ້ວໃນປັດຈຸບັນ, ພັກສາມັກຄີ ແລະ ການພັດທະນາສະຫະພາບມຽນມາ ໄດ້ຮັບໄຊຊະນະກວມເອົາບ່ອນນັ່ງສ່ວນໃຫຍ່, ອີງຕາມເຈົ້າໜ້າທີ່ຄະນະກຳມະການເລືອກຕັ້ງສະຫະພາບມຽນມາ ມາເປີດເຜີຍໃຫ້ຮູ້ວ່າ, ໃນການເລືອກຕັ້ງຮອບນີ້, ພັກສາມັກຄີ ແລະ ການພັດທະນາສະຫະພາບມຽນມາ ໄດ້ກວມເອົາບ່ອນນັ່ງສ່ວນໃຫຍ່ ແລະ ມີອັດຕາສ່ວນຄະແນນສຽງໃນການເລືອກຕັ້ງຫຼາຍກວ່າພັກການເມືອງອື່ນໆ. ຂ່າວພະຍາກອນອາກາດປະຈຳວັນທີ 6 ມັງກອນ 2026. ມວນອາກາດໜາວເຢັນທີ່ປະເທດຈີນ ຈະແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງແຮງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດເຢັນຫາໜາວເຢັນລົງຕື່ມອີກຢູ່ແຕ່ລະພາກ, ພ້ອມມີໝອກບາງປົກຄຸມໃນຕອນກາງຄືນຫາຕອນເຊົ້າ. ສຳລັບພາກເໜືອດ້ານຕາເວັນອອກ ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ ອາກາດຈະໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມຈະມີລົມພັດແຮງຢູ່ໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 6 ມັງກອນ ຫາເວລາ 7 ໂມງຂອງວັນທີ 7 ມັງກອນ 2026. ພາກເໜືອດ້ານຕາເວັນອອກ ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 8 ຫາ 21 ອົງສາ. ພາກເໜືອດ້ານຕາເວັນຕົກ ອາກາດໜາວເຢັນ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 10 ຫາ 28 ອົງສາ. ນະຄອນຫຼວງວຽງຈັນ ອາກາດເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຈະມີລົມພັດແຮງຢູ່ເກືອບທົ່ວໄປ, ອຸນຫະພູມໃນລະຫວ່າງ 16 ຫາ 29 ອົງສາ. ພາກກາງ ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ມີລົມພັດແຮງຢູ່ເກືອບທົ່ວໄປ, ອຸນຫະພູມໃນລະຫວ່າງ 12 ຫາ 29 ອົງສາ. ແຂວງໄຊສົມບູນ ອາກາດໜາວເຢັນຫາໜາວເຢັນຫຼາຍ ພ້ອມມີໝອກໜາປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 7 ຫາ 27 ອົງສາ. ພາກໃຕ້ ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຈະມີລົມພັດແຮງຢູ່ເກືອບທົ່ວໄປ, ອຸນຫະພູມໃນລະຫວ່າງ 15 ຫາ 32 ອົງສາ. ສຳລັບເຂດພູພຽງບໍລິເວນ ອາກາດໜາວເຢັນຫຼາຍ ພ້ອມມີໝອກໜາປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 5 ຫາ 26 ອົງສາ. ຕໍ່ໄປເຊີນທ່ານຮັບຟັງບົດນຳ. ຄຳນັບຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ. ອີງຕາມກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 11, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າ ໄດ້ເປີດຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 6 ມັງກອນ 2026 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ຄະນະປະທານກອງປະຊຸມຄັ້ງນີ້ປະກອບດ້ວຍ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາສະຫາຍກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ມີປະທານສະຫະພັນນັກຮົບເກົ່າແຫ່ງຊາດ, ບັນດາສະຫາຍຫົວໜ້າອົງການຈັດຕັ້ງມະຫາຊົນຂັ້ນສູນກາງ ແລະ ຕົວແທນວິລະຊົນແຫ່ງຊາດ. ພ້ອມນີ້ກໍມີບັນດາສະຫາຍກຳມະການສູນກາງພັກສະໄໝທີ 11, ຜູ້ແທນສົມບູນຈາກກະຊວງ, ອົງການອ້ອມຂ້າງສູນກາງ ແລະ ອົງການປົກຄອງທ້ອງຖິ່ນໃນທົ່ວປະເທດ ທີ່ຖືກຄັດເລືອກເປັນຕົວແທນໃຫ້ອົງຄະນະພັກຂອງຂະແໜງການ, ອົງການຕ່າງໆ, ເຊິ່ງຕາງໜ້າໃຫ້ປະຊາຊົນລາວບັນດາເຜົ່າເຂົ້າຮ່ວມທັງໝົດ 834 ສະຫາຍ, ຍິງ 123 ສະຫາຍ ທີ່ເປັນຕົວແທນໃຫ້ສະມາຊິກພັກທົ່ວປະເທດ 421,865 ສະຫາຍ. ຜູ້ແທນກອງປະຊຸມໃຫຍ່ແມ່ນຮັບປະກັນທາງດ້ານໂຄງປະກອບມີຄຸນນະພາບ, ມີມາດຕະຖານ ແລະ ເງື່ອນໄຂຖືກຕ້ອງຄົບຖ້ວນ, ເປັນຕົວແທນຂອງບັນດາຊັ້ນຄົນ, ຊົນເຜົ່າ, ເພດ, ໄວ ແລະ ໄດ້ຜ່ານການເລືອກຕັ້ງຈາກກອງປະຊຸມໃຫຍ່ອົງຄະນະພັກ, ກະຊວງ, ອົງການທຽບເທົ່າກະຊວງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ. ນອກນີ້ຍັງມີແຂກຖືກເຊີນຈຳນວນ 388 ສະຫາຍ ຈະໄດ້ເປັນກຽດເຂົ້າຮ່ວມ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈັດຂຶ້ນທ່າມກາງບັນຍາກາດແຫ່ງຄວາມເບີກບານມ່ວນຊື່ນ ທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນທັງຊາດເຮົາ ຫາກໍສຳເລັດການສະເຫຼີມສະຫຼອງສາມວັນປະຫວັດສາດທີ່ສຳຄັນຂອງພັກ, ຂອງຊາດ, ກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ກອງປະຊຸມໃຫຍ່ຄັ້ງນີ້ຈະດຳເນີນພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ, ເຊິ່ງເປັນເຫດການທາງປະຫວັດສາດສຳຄັນຂອງພັກ ແລະ ຂອງຊາດ, ມີຄວາມໝາຍສຳຄັນພິເສດ. ກອງປະຊຸມໃຫຍ່ເປັນອົງການນຳພາສູງສຸດຂອງພັກ, ຕັດສິນບັນຫາຍຸດທະສາດພື້ນຖານ ແລະ ຍາວນານຂອງການປະຕິວັດແຫ່ງການພັດທະນາປະເທດຊາດໃນແຕ່ລະໄລຍະ. ກອງປະຊຸມຈະໄດ້ເລືອກເອົາຄະນະບໍລິຫານງານສູນກາງພັກຊຸດໃໝ່ ເພື່ອມາປະຕິບັດເຈດຈຳນົງ, ຄວາມມຸ່ງຫວັງ, ກຳລັງແຮງ, ຄວາມສາມັກຄີຂອງທົ່ວພັກ, ທົ່ວປວງຊົນ. ກອງປະຊຸມໃຫຍ່ມີຄວາມໝາຍທາງການເມືອງ, ສັງຄົມທີ່ເລິກເຊິ່ງ, ເປັນການສ້າງຄວາມເຊື່ອໝັ້ນຕໍ່ປະຊາຊົນ ແລະ ເຊີດຊູບົດບາດການນຳພາຂອງພັກ, ສະທ້ອນໃຫ້ເຫັນເຖິງການພັດທະນາປະເທດຊາດໃນຊຸມປີຕໍ່ໜ້າ. ຕະຫຼອດໄລຍະ 3 ວັນ, ວັນທີ 6 ຫາ 8 ມັງກອນ 2026, ກອງປະຊຸມໃນຄັ້ງນີ້ຈະໄດ້ຄົ້ນຄວ້າພິຈາລະນາ ແລະ ຮັບຮອງເອົາເອກະສານສຳຄັນຄື ຮ່າງໂຄງການການເມືອງສະບັບທີ 3 ຂອງພັກ, ຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11, ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ຮ່າງກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 12 ແລະ ເອກະສານສຳຄັນອື່ນໆ. ບັນດາເອກະສານສຳຄັນອື່ນໆ ແມ່ນເປັນການກຳນົດແນວທາງການເມືອງ ແລະ ແນວທາງການຈັດຕັ້ງປະຕິບັດຂອງພັກໃນຊຸມປີຕໍ່ໜ້າ ຢ່າງມີວິທະຍາສາດ ແລະ ແທດກັບສະພາບຄວາມເປັນຈິງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປັດຈຸບັນ ແລະ ອະນາຄົດ. ພ້ອມນີ້ຍັງຈະໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ທີ່ເປັນອົງການນຳພາສູງສຸດຂອງພັກ ເພື່ອແບກຫາບພາລະໜ້າທີ່ອັນໜັກໜ່ວງ ທີ່ພັກກໍຄືປະຊາຊົນໄດ້ມອບໝາຍໃຫ້ໃນ 5 ປີຕໍ່ໜ້າ. ຈຸດສຳຄັນພິເສດຂອງກອງປະຊຸມໃຫຍ່ຄັ້ງນີ້ ແມ່ນຈະໄດ້ມີການຮັບຮອງເອົາໂຄງການການເມືອງສະບັບທີ 3 ຂອງພັກ ພາຍຫຼັງ 50 ກວ່າປີ ທີ່ພັກບໍ່ໄດ້ມີໂຄງການການເມືອງ, ແຕ່ນຳພາດ້ວຍການວາງແນວທາງໃນແຕ່ລະສະໄໝຂອງກອງປະຊຸມໃຫຍ່. ໃນໂຄງການການເມືອງເທື່ອນີ້, ພວກເຮົາກຳນົດແຈ້ງທິດທາງ, ຈຸດໝາຍ ແລະ 11 ນະໂຍບາຍໃຫຍ່. ພິເສດໄດ້ກຳນົດແຈ້ງໄລຍະການພັດທະນາປະເທດຊາດຮອດປີ 2025 ເມື່ອວັນສ້າງຕັ້ງພັກຄົບຮອບ 100 ປີ, ແມ່ນສູ້ຊົນສ້າງປະເທດຊາດເປັນປະເທດພັດທະນາ, ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດມີລາຍຮັບສູງ. ຂະນະທີ່ຄວາມຄາດຫວັງກໍແມ່ນເຮັດໃຫ້ມະຕິຂອງພັກໄດ້ຮັບການຈັດຕັ້ງປະຕິບັດຢ່າງມີຜົນສຳເລັດເປັນຮູບປະທຳ, ເຮັດໃຫ້ບົດບາດການນຳພາມີຄວາມເຂັ້ມແຂງ, ການຄຸ້ມຄອງບໍລິຫານລັດມີຄວາມສັກສິດ, ປະຊາຊົນພົນລະເມືອງໄດ້ຮັບການຍົກສູງລະດັບຊີວິດການເປັນຢູ່ດີຂຶ້ນເປັນກ້າວໆ, ພ້ອມທັງຍົກສູງຈິດໃຈຄວາມມຸ່ງໝັ້ນພັດທະນາຢ່າງແຮງກ້າ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳໃຊ້ທຸກທ່າແຮງຢ່າງມີປະສິດທິຜົນ, ພັດທະນາເສດຖະກິດສັງຄົມຕາມທິດວ່ອງໄວ, ສີຂຽວ ແລະ ຍືນຍົງ. ຢາກບັນລຸໄດ້ຄືແນວນັ້ນ, ໃນແຜນພັດທະນາຈຶ່ງໄດ້ວາງຫົກເປົ້າໝາຍສຳຄັນ. ໃນນີ້ເປົ້າໝາຍທີ 1 ແມ່ນສຸມໃສ່ພັດທະນາເສດຖະກິດ, ເຮັດໃຫ້ເສດຖະກິດຂະຫຍາຍຕົວຕໍ່ເນື່ອງ, ມີຄຸນນະພາບ, ດ້ວຍການຊຸກຍູ້ການເຕີບໂຕເສດຖະກິດທີ່ມີຄຸນນະພາບ ແລະ ຍືນຍົງ, ສ້າງເສດຖະກິດມະຫາພາກມີຄວາມເຂັ້ມແຂງ ແລະ ໝັ້ນທ່ຽງ, ຍົກສູງປະສິດທິພາບການລົງທຶນ, ການພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ຂະໜາດກາງ ໄປສູ່ຄຸນນະພາບໃໝ່ຢ່າງແຂງແຮງ, ພັດທະນາວິສາຫະກິດຂອງລັດ, ເສດຖະກິດລວມໝູ່ຂອງປະຊາຊົນໃຫ້ມີປະສິດທິຜົນສູງ. ນອກຈາກນັ້ນ, ພວກເຮົາຈະໄດ້ສຸມໃສ່ບັນດາວຽກງານສຳຄັນຈຳນວນໜຶ່ງຕື່ມອີກ ຄື ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ, ຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ຕົວເມືອງ ແລະ ຊົນນະບົດໄດ້ຮັບການພັດທະນາຢ່າງສົມຄູ່ ແລະ ຄວາມທຸກຍາກຂອງປະຊາຊົນໃຫ້ຫຼຸດລົງເທື່ອລະກ້າວ, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ຍືນຍົງ ແລະ ສາມາດກຽມຮັບມືກັບການປ່ຽນແປງດິນຟ້າອາກາດ ແລະ ໄພພິບັດຕ່າງໆ, ເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນຢ່າງກວ້າງຂວາງ ແລະ ມີປະສິດທິຜົນ, ຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ. ຄວາມມຸ່ງຫວັງທັງໝົດນີ້ສະແດງອອກເຖິງມານະຈິດປະຕິວັດ, ຄວາມຫວັງ, ຄວາມຄອງຄອຍຂອງທົ່ວພັກ ແລະ ການພັດທະນາປະເທດຊາດໃຫ້ເປັນຮູບປະທຳ, ສ້າງພື້ນຖານອັນໜັກແໜ້ນ ໃຫ້ການສ້າງປະຖົມປັດໄຈກ້າວຂຶ້ນສູ່ສັງຄົມນິຍົມຢູ່ປະເທດເຮົາ, ເຊິ່ງແມ່ນໜ້າທີ່ອັນສຳຄັນຍິ່ງທີ່ຜູ້ແທນກອງປະຊຸມໃຫຍ່ຂອງພັກໃນຄັ້ງນີ້ ຈະໄດ້ພ້ອມກັນຄົ້ນຄວ້າດ້ວຍຄວາມຮັບຜິດຊອບສູງ ແລະ ມີຜົນສຳເລັດຢ່າງຈົບງາມ ເພື່ອການກໍ່ສ້າງປັບປຸງພັກໃຫ້ນັບມື້ນັບເຕີບໃຫຍ່ເຂັ້ມແຂງໜັກແໜ້ນ, ນຳພາປະເທດຊາດກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ. ສະນັ້ນ, ຄະນະປະທານ ແລະ ຜູ້ແທນສົມບູນ ຈຶ່ງຈຳເປັນຕ້ອງເຊີດຊູຄວາມເປັນເຈົ້າການ ແລະ ຄວາມຮັບຜິດຊອບສູງສຸດ, ສຸມສະຕິປັນຍາ ແລະ ຄວາມຮູ້ຄວາມສາມາດຂອງຕົນເຂົ້າໃນການຄົ້ນຄວ້າ, ຕົກລົງບັນຫາສຳຄັນຕ່າງໆໃຫ້ຖືກຕ້ອງເລິກເຊິ່ງ, ປະກອບສ່ວນຢ່າງຕັ້ງໜ້າ, ເຮັດໃຫ້ກອງປະຊຸມໃຫຍ່ດຳເນີນໄປດ້ວຍຄວາມສາມັກຄີເປັນເອກະພາບສູງ ແລະ ໄດ້ຮັບຜົນສຳເລັດຢ່າງຈົບງາມ. ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດເຮົາ ພ້ອມກັນຄຳນັບຊົມເຊີຍ ແລະ ອວຍພອນໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ມີຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້ທຸກປະການ. ຄຳນັບຊົມເຊີຍ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ມີກຽດສະຫງ່າຢ່າງສຸດໃຈ. ທີ່ທ່ານຮັບຟັງໄປນັ້ນແມ່ນບົດນຳຄຳນັບຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ອ່ານ. ສະບາຍດີ.